ຟ້າຄັ້ງແລກ ນະ. ສະບາຍດີເດີ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະກໍຕ່າງປະເທດ. ສະບາຍດີ ສະບາຍດີເດີ ບົວເງິນບ້ານນາເດີ ບ້ານເບິ່ງນຳແດ່ນະ. ຂອບໃຈຫຼາຍໆ ພາເບິ່ງ ໄດ້ ຄັ້ງແລກພີ່ນ້ອງ ຄັ້ງແລກທີ່ມາຕາດ. ດຽວສາລາຊິພາພີ່ນ້ອງມາເບິ່ງ ດຽວຊິໃຫ້ເບິ່ງນຳກັນພີ່ນ້ອງເອີຍເນາະ. ມາກັບສາວຫຼ້າ ແລ້ວກໍບ່າວບົວເງິນ ມາສາມຄົນເນາະ ມາສາມຄົນ. ຝົນກະຕົກບໍ່ເຊົາ ຜະຈົນໄພແຮງມື້ນີ້ພີ່ນ້ອງ. ມື້ນີ້ຊິໄປຈັກບ່ອນເຮີ້ຍ? ຮະ? ຊິໄປຈັກບ່ອນ? ສອງສາມບ່ອນນີ້ແຫຼະ ສອງສາມບ່ອນ. ປະມານນີ້ເລີຍ ນີ້ຈ້ະ. ດຽວຊິຕັ້ງກ້ອງກ່ອນ ດຽວຊິໃຫ້ເບິ່ງເດີ. ງາມແຮງ ຄືງາມແຮງເລີຍ ງາມແຮງເລີຍພີ່ນ້ອງ. ໂອ້ຍ ບັນຍາກາດ ເຮົາເບິ່ງວ່າຈັນທະພອນ ເຮົາໃສ່ຜ້າກັນຝົນ ເພາະວ່າຝົນຕົກບໍ່ເຊົາ ຝົນຕົກແຕ່ເຊົ້າ ກໍເລີຍອອກມາເລີຍ. ຜະຈົນໄພແຮງມື້ນີ້ພີ່ນ້ອງ. ເບິ່ງວ່າຈັນ ງາມບໍ່? ເບິ່ງ ມາຢູ່ເລີຍ. ສຽງອາດຊິບໍ່ໄດ້ຍິນປານໃດເດີ ຄືນ້ຳຕົກຕາດຖ້ວມງາມແຮງ. ສາລາກໍບໍ່ເຄີຍມາຄັ້ງແລກ ຄືຕື່ນເຕັ້ນ ແລ້ວກໍດີໃຈທີ່ໄດ້ມາ. ເບິ່ງນ້ຳຕົກຕາດ. ງາມແຮງເນາະ. ຖ່າຍຮູບ ມາຖ່າຍຮູບບໍ່ເຈົ້າ? ພີ່ນ້ອງ ເຮົາຊິ ພຸ້ນ ບ່າວຈັນກໍຍ່າງໄປພຸ້ນລະ ບໍ່ຖ້າກັນເລີຍ ປຽກເບິດລະສາລານີ້ເລີຍ. ບັນຍາກາດດີຢູ່ໃດ໋ ແຕ່ວ່າເສຍດາຍຝົນມັນຕົກ ໄດ້ປຽກເບິດ. ຈັບລົດ ອ້າວ ວິດີໂອບໍ່? ແມ່ນ ຈັບເຈົ້າຫັ້ນຖ່າຍ ຖ່າຍລາວ. ອ້າວ ອ້າວ ພີ່ນ້ອງເນາະ ກໍ ໂອ້ໂຫ ບັນຍາກາດ. ສະບາຍດີເດີ. ໂອ້ຍ ສະບາຍດີ. ລອງແມ່ນບໍ່? ຝາກຊ່ອງແດ່ເດີ ບ່າວບົວເງິນເອີຍ. ໂດຍ ສະບາຍດີ ຝາກຊ່ອງບ່າວບົວເງິນບ້ານນາແດ່ເດີພີ່ນ້ອງເນາະ. ໂດຍ ຊ່ອງນ້ອງຫຼ້າສາວລາວບໍ່? ແມ່ນ. ອໍ ຝາກ FC ນ້ອງຫຼ້າສາວລາວຕິດຕາມຊ່ອງບົວເງິນແດ່ເດີ. ບໍ່ນະ ໃຫ້ FC ບ່າວບົວເງິນ ຈະໃຫ້ FC ຂ້ອຍບໍ່? ເອີ ໂອ້ຍ ເຈົ້າກໍບໍ່ບອກ ອັນນີ້ຊ່ອງເພິ່ນ ຄິດວ່າຂ້ອຍຊິຝາກໂຕ. ເອີ ເອົາ FC ບົວເງິນບ້ານນາ ຖ້າເຫັນຄລິບນີ້ກໍຝາກຕິດຕາມນ້ອງຫຼ້າສາວລາວເພິ່ນນຳແດ່ເດີພີ່ນ້ອງເນາະ ເພາະວ່າກໍເປັນຄັ້ງແລກເນາະ ຕໍ່ໄປອາດຈະເປັນທີມງານດຽວກັນທາງລາວໃຕ້ເຮົາ. ໂດຍ ໂດຍ. ເພາະວ່າບໍ່ຄ່ອຍ ທາງນີ້ກໍບໍ່ຄ່ອຍມີທີມງານ ແຕ່ຢາກຫາທີມງານຢູ່ທາງນ້ອງຊາຍນ້ອງສາວເພິ່ນເນາະ. ຖ້າ FC ບົວເງິນເຫັນກໍຝາກຕິດຕາມນ້ອງໆເພິ່ນນຳແດ່ເນາະພີ່ນ້ອງ. ໂດຍ ປະມານນີ້. ໂອ້ຍ ເອົ້າ ມົວແຫຼະກ້ອງເຈົ້າ ມົວແລ້ວ. ໄປພຸ້ນ ໄປເຮັດຄລິບນຳທາງພຸ້ນ ມັນຈັ່ງວ່າດີກວ່າຢູ່ນີ້. ໄປເລີຍ. ບ່າວຈັນກະເຮັດໂລດແຫຼະ ເພິ່ນໄດ້ບໍ່? ໂອ້ຍ ເພິ່ນວ່າບໍ່ເງິນ ໄດ້ບໍ່? ໂອ້ ໂອ້ ບໍ່ຂຶ້ນ ບໍ່ຂຶ້ນ ບໍ່ກ້າຂຶ້ນ. ເຮົາຊິຍ່າງເດີ ເຮົາບໍ່ກ້າຂຶ້ນ. ທາງ ໂອ້ໂຫ ມັນເປັນຕາຢ້ານເດ້. ໂອ້ຍ ດີຢູ່ ຄືແບບຜະຈົນໄພແຮງເນາະ. ຝົນຕົກບໍ່ເຊົາ. ເປັນຈັ່ງຊີ້ເລີຍຄ່ະ. ໄປກັນຕໍ່ຈ້າ. ຕອນນີ້ເຮົາກະໄດ້ມາບ້ານຮ້າງ ບ້ານນ້ຳຖ້ວມປີ 2018 ເດີພີ່ນ້ອງ. ໂອ້ ຄືເຮືອນຫຼັງນີ້ກະມີຄົນຢູ່ຢູ່ເນາະ ເຮີ້ຍເນາະ. ນີ້ເລີຍ ປ້າ ເປັນໄປໄດ້ ເຂົາອົບພະຍົບໄປໝ່ອງໃໝ່. ເຂົ້າໄປ ບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ ໝູ່ບ້ານທີ່ວ່າອົບພະຍົບໜີເບິ່ງ. ຢູ່ໃນກະຫຼາຍເດ້ເຮືອນ. ພຸ້ນຢູ່ໃນ ຝົນກະຕົກເລີຍຢູ່ພີ່ນ້ອງເອີຍ. ເຂົາພະຍົບໄປຢູ່ໃສເບິດ? ປະມານນີ້ເລີຍເດີ. ໂອ້ຍ ຝົນກະຕົກລິນ. ຊິເຂົ້າໄປເຮືອນຫຼັງນີ້. ກົກໝາກພ້າວເຍອະແຍະ ມານີ້ເລີຍ. ຄັ້ງແລກມາບ້ານຮ້າງ ແບບວ່າບ້ານນ້ຳຖ້ວມອີ່ຫຍັງຫັ້ນນະ ເລີຍ. ເພິ່ນວ່າຈັນກະເຂົ້າໄປໃນ ເຂົ້າໄປຣີວິວໃນເຮືອນຊັ້ນເຖາະ. ເນາະພີ່ນ້ອງ ເຮືອນກະປະມານນີ້ ແບບວ່າເຮືອນນ້ຳຖ້ວມປີ 2018 ບໍ ຢູ່ອັນນັ້ນ ອັດຕະປື. ສາລາກະໄດ້ມາຄັ້ງແລກຄືກັນເບິ່ງ ໂພນ ຄັ້ງແລກຄືກັນເດີພີ່ນ້ອງ. ໂອ້ຍ ມັນ ໂອ້ ໝາ ປ້າ ພີ່ນ້ອງ ໝາ ຫາກະເຫັນ ໂອ້ຍ. ໂອ້ຍ ໝາສີ່ຫ້າໂຕພຸ້ນນະ. ໂອ້ຍ ນີ້ເລີຍເດີ. ພຸ້ນກໍຊິມີທາງເຂົ້າ ເຮົາບໍ່ກ້າເຂົ້າ ເພາະວ່າຢ້ານມັນມີທາກ. ສາລະ ນ້ອງຫຼາຢ້ານທາກເດີ. ເຫັນບະ ໂອ້ ທຳຊິໂຕ. ຕອນນີ້ແມ່ນສາລາກັບບ່າວຈັນໄດ້ມາບ້ານ ບ້ານຫຍັງເຮີ້ຍ? ບ້ານຮ້າງ ບ້ານໃໝ່ ບ້ານຮ້າງ ບ້ານໃໝ່ເນາະ ທີ່ວ່າຖືກໄພນ້ຳຖ້ວມສະໄໝ 2018. ຕອນນີ້ກໍກຳລັງກັບເນາະ. ເອົາບໍ່ໝວກ ເອົາໝວກນີ້ ໃສ່ໝວກໃຫ້ບ່າວຈັນກ່ອນ. ໂອເຄ ຝົນກະຕົກບໍ່ເຊົາ ມື້ນີ້ຝົນຕົກເບິດມື້ເລີຍ. ຂີ່ລົດຕາກຝົນມື້ນີ້ ຂີ່ລົດຕາກຝົນເບິດມື້. ຂີ່ລົດຕາກຝົນ ບ່າວຈັນ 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 ຢ່າວ່າໄດ້ເມືອ ຈະດີວ່າເມືອໄຂ້ ເອົາເປັນໄຂ້ດີຕາຍ. ເປັນຈັ່ງໃດ? ຜະຈົນໄພດີຄັກຫຼາຍ ຄັ້ງແລກໃນຊີວິດ ມາເຫັນ ຜິດພາດແລ້ວກໍມາເຫັນ ມາເຫັນບ້ານຮ້າງເນາະ ເພາະວ່າບ່າວຈັນຢູ່ເປັນຄົນອັດຕະປືເອງ ກໍຍັງບໍ່ເຄີຍມາຈັກເທື່ອແມ່ນບໍ່? ແມ່ນ. ຕອນນີ້ກໍກຳລັງກັບ. ໂອ້ ຍັງໄກວ່າຊັ້ນເນາະ. ຂອງພໍ່ໃຫຍ່ອັນນັ້ນ ລາວບໍ່ໄດ້ເບິ່ງວ່າມີສັງແຮງຢູ່ໃນອັນນັ້ນເນາະ ຢ້ານມັນມີແรงເປັນອັນນີ້. ໂອ້ຍ ບັນຍາກາດເດີ ເບິ່ງພູທາງພຸ້ນ. ງາມແຮງເດີ ເຖິງຝົນຊິຕົກ ແຕ່ເຮົາກໍສູ້ແຮງ ສູ້ ເພາະວ່າເຮົາຢາກຫາປະສົບການແດ່ ແບບຜະຈົນໄພ. ບ່າວບົວເງິນ ບ່າວບົວເງິນຜະຈົນໄພແຮງ. ບ່າວບົວເງິນເພິ່ນຍ່າງຫົວສອງເທື່ອແຫຼະ ຊ່ວຍກັນ. ລອງແມັກ ເບິ່ງວິວພາບນີ້ ໂອ້ຍ ເບິ່ງຈັ່ງໃດກໍບໍ່ເບື່ອເລີຍ. ບ້ານກົກກອງເດ້. ຕອນນີ້ສາວຫຼ້າກະຈະຮອດເຮືອນແລ້ວເນາະ ຢູ່ເຮືອນກະຝົນຕົກບໍ່ເຊົາ. ສຳລັບຄລິບນີ້ກະຂໍລາໄປກ່ອນເດີ. ໂອ້ຍ ໂອ້ຍ ຕາຫວນ. ເຈີກັນໃໝ່ຄລິບໜ້າເດີ.